ມົກດອມ ເປັນອີກໜຶ່ງສະຖານທີ່ທີ່ກຳລັງຈະມາແຮງທີ່ສຸດໃນໄວໆນີ້ ທີ່ເດີນທາງຈາກໂຕເມືອງວັງວຽງໄປພຽງແຕ່ 20 ນາທີກໍຮອດຈຸດຊົມວິວແລ້ວ. ນອກນັ້ນທາງສະຖານທີ່ເພິ່ນຍັງມີຈຸດໂຊນແຄມປິງ ແລະ ຈຸດກາງເຕັນໄວ້ໃຫ້ບໍລິການອີກດ້ວຍ. ເປັນອີກໜຶ່ງຈຸດຊົມວິວທີ່ລົດສາມາດຂຶ້ນໄປຮອດຈຸດຊົມວິວໄດ້ເລີຍ. ນອກຈາກມີທາງຂຶ້ນສະດວກສະບາຍແລ້ວ, ຍັງມີວິວສວຍສົດງົດງາມ, ເບິ່ງຕາເວັນຕົກຕອນແລງ ແລະ ເບິ່ງທະເລໝອກໃນຍາມເຊົ້າ. ຂໍບອກເລີຍ, ບ່ອນນີ້ຈະເຫັນວິວໂຕເມືອງ ແລະ ມີໝອກຈາງໆຜ່ານຫຸບເຂົາ. ແທັກຊວນໝູ່ ແລະ ຄົນຮູ້ໃຈອອກໄປສຳຜັດກັບບັນຍາກາດທີ່ຫາຢູ່ໃສບໍ່ໄດ້ອີກແລ້ວ. ເພິ່ນເປີດໃຫ້ຂຶ້ນໄປແລ້ວເດີ້, ຢ່າລືມໄປຖ່າຍຮູບ ແລະ ເກັບຄວາມຊົງຈຳທີ່ມົກດອມ ເມືອງວັງວຽງ ແຂວງວຽງຈັນ. ເຮົາກິນເຂົ້າແລ້ວຊິອອກໄປຈຸດຊົມວິວ ຢູ່ ມົກດົມ ມົກດົມ ມົກດົມ. ໄປນອນຢູ່ມື້ນີ້ ເດເຮັດນະ ມຶງຊິເອົາໄປເຕີມມື້ແລງເຮັດນະ ຄົນລະເຮັດ. ດຽວເຮົາມາຊື້ຊີ້ນສະໄລ ເຮັດຈຸ້ມກິນມື້ແລງ. ຢູ່ນີ້ກໍເອົາເຫັດຜັກ ເອົາເຫັດ ເອົາຮ້ອນ ເອົາເຄັມ. ສຳລັບທາງໄປແມ່ນເຮົາອອກເດີນທາງຈາກໂຕເມືອງວັງວຽງໄປ, ໃຫ້ທຸກຄົນປັກໂລເຄຊັ່ນໄປທີ່ແກ້ງຍຸຍເລີຍເນາະ. ເຮົາກໍຈະເດີນທາງຈາກໂຕເມືອງໄປປະມານ 10 ເຖິງ 15 ນາທີ ຈະຮອດທາງແບ່ງ. ຂີ່ໄປຊື່ໆ ກໍຈະເຫັນເບື້ອງຂວາມືຈະມີປ້າຍເນາະ, ໃຫ້ທຸກຄົນຂີ່ລົງໄປເລີຍ, ຂີ່ໄປຊື່ໆເລີຍ. ເອົາເບົາໆເນາະ ເບົາໆ 2 ກິໂລໜຶ່ງນະ ຂຶ້ນ. ນີ້ຂ້ອຍຈະພາທຸກຄົນຂຶ້ນໄປຈຸດຊົມວິວເນາະ, ຈະໃຫ້ເບິ່ງທາງວ່າ ສຳລັບໃຜທີ່ຂັບລົດບໍ່ຮວດ ຫຼືວ່າລົດບໍ່ແມ່ນໂຟວິນນະ ຈະບໍ່ສາມາດມາໄດ້ນະ. ກໍເບິ່ງທາງ. ນັດເຄື່ອງຫຼັງໄປຊື້ ແລະຈຸດລັບ ໄດ້ມາສົມໃຈແລ້ວຈຸດລັບ ຫາຕັ້ງນານຈົນລັບ ມັນວ່າເດ້ ໄດ້ຈຸດລັບບໍ່? ໂຄດລັບເລີຍຈຸດນີ້ນະ ບອກເລີຍວ່າຜູ້ໃດທີ່ຢາກມາເບິ່ງວິວທາງໜ້າເນາະ ດຽວເຮົາຈະບິນໂດຣນໃຫ້ເບິ່ງເນາະ ດຽວຈະຂຶ້ນພາບມຸມສູງໃຫ້ເບິ່ງ ໂຄດງາມທຸກຄົນ. ແຕ່ວ່າໂຊເຟີຄົນນີ້ເອົາເລື່ອງກ່ອນນີ້ ຂັບລົດມືດຽວແລ້ວກໍຫຼິ້ນໂທລະສັບໄປນຳ ແຕ່ເບິ່ງທາງນີ້ ໂອ້ ສັ່ນ ເພາະວ່າຊິວນະ ຊິວເກີນວ່າ ຖ້າບໍ່ມີເຄື່ອງຢູ່ຫຼັງນີ້ ແມ່ງມັນຊິຢຽບຈ້ຳປອກ ຕອບແຊັດນຳ ຕອບແຊັດເລີຍ. ເດີ ເບິ່ງທາງເດີ ໃຫ້ເບິ່ງທາງເດີ ເບິ່ງທາງນີ້ ທາງ ລ້ຽວຂວານະ ໃຫ້ທຸກຄົນເບິ່ງວິວ ເຮົາຮອດຈຸດຊົມວິວຂອງ ຮອດປະຕູພຸ້ນລະ ຢາກໃຫ້ທຸກຄົນເບິ່ງວິວ ວິວມັນເປັນແບບໃດ. ຂະໜາດອັນນີ້ອາດຈະບໍ່ແມ່ນຈຸດຊົມວິວ ຈຸດຊົມວິວຢູ່ເທິງ ແຕ່ວ່າເບິ່ງວິວທຳມະຊາດນີ້ນະ ນີ້ຊິມີນ້ຳຕົກອີກເດ້ ຊິມີນ້ຳຕົກອີກ. ຄ່ອຍໆ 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 ເຄື່ອງຊິຕົກ. ບອກເລີຍວ່າຫຼັງຈິງເປາະເນາະ ມາຕິດຫຍັງ ນີ້ ພານີ້ໄປປຶບ ກໍຊິມີວິວງາມ ໆ ຟຸງຟິງ ສຸດຍອດ ປຶບ ນະ ວ່າແລ້ວນະ ສະເຕັບມັນ ກໍເຊີໄພເລີຍເນາະ ແບບຟິງ ໂອ້ ຄັນບໍ່ມີອັນຄວັນປ່າ ຄົນງາມ ຄົນໃດ ໂອ້ ຊົງຄາເฟ่ ສຸດຍອດ ວ້າ ຄົນໃດ ສຸດໆເລີຍ ຄືນນີ້ບ່ອນນີ້ເປັນຂອງເຮົາ ດຽວມາເຕະກັນ ໂອ້ ມັນກໍມີອັນນັ້ນອັນນີ້ຢູ່ເນາະເດ້ ທຸກຄົນຮອດແລ້ວ ສະບາຍດີອ້າຍ ໂດຍ ສະບາຍດີ. ອ້າຍເພິ່ນລົງໄປລຸ່ມຕິ? ແມ່ນ ລົງເມື່ອວານນີ້. ອໍ ຕອນນີ້ຮອດ ວິວງາມ ງາມແຮງ ເສຍດາຍຍັງມີໝອກຢູ່ເນາະ. ແມ່ນ. ຮອດແລ້ວ. ວິວນະ ຂ້າງຫຼັງນະ ຄັກອີ່ຫຼີເດ້. ແຕ່ວ່າຊ່ວງນີ້ຍັງມີຝຸ່ນ PM ຫຼາຍຢູ່ເນາະ ແຕ່ວ່າອັນນີ້ເພິ່ນຈະເຮັດເປັນລານ ແບບບ່ອນໃຫ້ລານກາງເຕັນເນາະ ເຫັນບໍ່ ເປັນແຖວ. ອັນນີ້ໃຜທີ່ວ່າຂຶ້ນມາ ອະນາຄົດເພິ່ນອາດຈະເຮັດທີ່ພັກ ອາດຈະມີເປັນບັງກະໂລຫຍັງນີ້ແຫຼະ ປະມານນີ້ແຫຼະ. ແຕ່ວ່າຕອນນີ້ເພິ່ນປັບໜ້າທາງເປັນດິນເຮັດ ແລ້ວກະສາມາດມາກາງເຕັນໄດ້ ມາກາງເຕັນມາຫຍັງໄດ້ ຂຶ້ນມາຈຸດຊົມວິວ. ອັນນີ້ຈະເປັນ ກໍງາມແລ້ວເນາະ ເປັນເອົາກຸບເອົາຫຍັງມາໃສ່ ແລ້ວອັນນີ້ກໍຈະເປັນໂຊນແບບກິນເຂົ້າບໍ ຫຼືວ່າເຮັດກິດຈະກຳນູ້ນນີ້ນັ້ນ. ແລ້ວກໍທາງນີ້ກໍຈະເປັນຈຸດຊົມວິວຕອນແລງໆ ເຮົາໄດ້ເບິ່ງຕາເວັນ ໜ້າຈະຕົກກັນ ໜ້າຈະຕົກຟາກພີ້ຕາເວັນ. ດຽວເບິ່ງຕອນແລງ ງາມ. ດຽວຈັກໜ້ອຍຄົນນຳມາ ບອກເລີຍ ສຸດ. ຟັງສຽງທຳມະຊາດນະ ເຈົ້າຍິນບໍ່? ສຽງນົກນີ້ເນາະ. ອັນນີ້ເພິ່ນກໍຈະເຮັດບ່ອນພະນັກນັ່ງເນາະ ແບບກິນກາເຟຕອນເຊົ້າ ເຮັດອາຫານ ເອົາອາຫານມາຕັ້ງກິນ ແລ້ວກໍເບິ່ງທຳມະຊາດ ຟັງສຽງນົກ ສຽງໜູ ຟັງສຽງຈັກຈັ່ນ ນີ້ນະ ພວກເຈົ້າຍິນບໍ່? ອັນນີ້ຟາກນີ້ຈະເປັນໂຊນຟາກທາງປ່າເນາະ. ເຫັນບໍ່? ສຽງທຳມະຊາດ ອັນນີ້ແຫຼະເຂົາເອີ້ນວ່າສຽງທຳມະຊາດ. ມື້ແລງຊິເອົາເປມາຜູກຢູ່ນີ້ ຊິນອນ ໜ້າຈະນອນຢູ່ແຖວນີ້ ບໍ່ກັນຊິນອນຢູ່ພຸ້ນ ຢ້ານຢູ່ພຸ້ນມັນລົມຊິແຮງໂພດ ລົມມັນໜ້າຊິລົມແຮງເນາະ ກໍໜ້າຈະນອນຢູ່ແຖວນີ້ລະ. ອັນນີ້ຈະເປັນຈຸດຊົມວິວປານໃດ. ໂອ້ ສຸດໆເລີຍ. ທາງມານີ້ມັນຈະເປັນທາງມາທາງຕາດແກ້ງຍຸຍເນາະ ໃກ້ຈະຮອດບ່ອນດ່ານເກັບເງິນ ດ່ານແກ້ງຍຸຍ ແລ້ວກໍລ້ຽວຂວາຂຶ້ນມາ ມັນຈະເປັນທາງແດງແບບນີ້. ແຕ່ວ່າລົດມາໄດ້ ຕ້ອງແມ່ນລົດໂຟວິນ ລົດທີ່ວ່າມັນມີໂຟວິນ ມີຫຍັງຈຶ່ງຂຶ້ນມາໄດ້ເນາະ ແລ້ວກະໂຊເຟີທີ່ຄ່ອນຂ້າງເກັ່ງ ຄ່ອນຂ້າງຊຳນານ ເພາະວ່າທາງມັນຄ່ອນຂ້າງຊັນ. ແຕ່ວ່າຊົມວິວ ວິວມັນງາມ. ຖ້າເບິ່ງຕອນແລງ ເຂົາເຈົ້າ ຕອນແລງກັບຕອນເຊົ້າເນາະ ຊ່ວງນີ້ເຂົາເຈົ້າບໍ່ໄດ້ຂີ່ບາລູນ. ຄັນວ່າເຂົາເຈົ້າຂຶ້ນບາລູນນະ ມັນຈະເຫັນແບບບາລູນຂຶ້ນຕາມແຫວ່ງພູຕາມຫຍັງນະ ງາມ. ແລ້ວທີ່ພັກຂອງເຮົາກໍສຳເລັດເນາະ. ອັນນີ້ຈະເປັນທີ່ພັກຂອງຂ້ອຍ ຂ້ອຍຈະນອນນີ້ ນອນເບິ່ງວິວແບບ ອໍ ທຳມະຊາດສຸດໆເລີຍ. ຕອນນອນເຮົາ ເຮົານອນເປມື້ນີ້ ຂ້ອຍລອງຊື້ມານອນ ລອງເບິ່ງວ່າມັນຊິເວີກບໍ່. ມັນພົກພາງ່າຍເນາະ ບາງເທື່ອເຮົາເອົາໃສ່ລົດ ຕິດລົດຕິດຫຍັງໄປເດີນທາງໄກຊີ້ນະ ແລ້ວກໍແວະມັດຜູກໃສ່ຕົ້ນໄມ້ນອນ ແຕ່ວ່າບໍ່ຮູ້ວ່າມັນຊິເວີກບໍ່ເນາະ. ເບິ່ງແລ້ວກໍ ອັນນີ້ມັນຍັງມະຍຸມະຍະກັບມຸ້ງນີ້ເນາະ ເຮົາຊື້ໂຕບໍ່ໄດ້ ຖອດອອກບໍ່ໄດ້ ກໍຕາມສະພາບ. ເບິ່ງບັນຍາກາດທາງຫຼັງນະ ເບິ່ງວິວເດີ ແສງກຳລັງມາເນາະ ງາມ. ຈະແນ່ແສງຊິລົງແສງແລງນະ ແດງ ມັນຈະແດງ ແສງສ່ອງມາຂ້າງຫຼັງ ງາມ. ຕອນນີ້ກໍບອກເລີຍວ່າແສງກຳລັງໂຄດງາມເລີຍທຸກຄົນ. ກຳລັງກິນເຂົ້າ ກຳລັງຈະກິນເຂົ້າເນາະ ປຸງແຕ່ງ. ມື້ນີ້ກຽມເມນູຫຍັງອ້າຍ? ຕົ້ມໝີ່ ຕົ້ມໝີ່ ຈຸ່ມ ຈຸ່ມ ຈຸ່ມເນາະ ຈຸ່ມສາມຊັ້ນ ຈຸ່ມກັບບັນຍາກາດແບບຊີ້ເນາະ. ເຮັດອັນຊີ້ນດາດຄືຊິຄັກເນາະ ຊີ້ນດາດ ຫວັງວ່າອະນາຄົດຈະມີເນາະ. ນີ້ເລີຍເນາະ ໝົກດົມ ໝົກດຳ ໝົກດຳເນາະ ໂຄດຈະຄັກ. ອາດຊິຕັ້ງທາມແລັບບໍ່? ຕັ້ງຢູ່ເດ້ ຕາເວັນຕົກ. ເອີ ບອກເລີຍ ແຕ່ວ່າບັນຍາກາດດີອີ່ຫຼີ ຢາກໃຫ້ມາເນາະ ຜູ້ໃດຢູ່ວັງວຽງ. ນີ້ເຈົ້າ ຕາເວັນຂຶ້ນ. ບອກເລີຍວ່າຂີ່ລົດຂຶ້ນມານີ້ງ່າຍເນາະ ຂັບລົດຈັກເນາະ ສະບາຍ. ລົດໃຫຍ່ກໍຖືວ່າງ່າຍເນາະ ກໍຄົນທີ່ວ່າຊຳນານນິດໜຶ່ງຫັ້ນແຫຼະ ທາງມັນກໍຄ່ອນຂ້າງ ແມ່ນ. ທາງກໍຖືວ່າມີຄວາມຊັນລະດັບໜຶ່ງ ແຕ່ກໍຖືວ່າຂຶ້ນມາໄດ້ເນາະ ທີ່ມີຄວາມຊຳນານໃນການຂັບລົດເນາະ. ຖ້າມີໂຟວິນຈະດີທີ່ສຸດເລີຍ ແຕ່ຖ້າບໍ່ມີໂຟວິນເນາະ ກໍບໍ່ຢາກແນະນຳປານໃດ ເອົາເປັນ 100% ເລີຍດີກວ່າ ກໍຄືໂຟວິນເນາະ ຈະແບບຄັກທີ່ສຸດເລີຍ. ຂີ່ຂຶ້ນມາກໍມີຄວາມສຽວໆໜ້ອຍໜຶ່ງຢູ່ ບາງທີມຸມມັນແບບໂຄ້ງ ໂຄ້ງຫັກສອກເນາະ ກໍຖືວ່າແມ່ນສຽວໆ ແຕ່ວ່າມືຂັບລົດເຮົາແມ່ນມືໂປເນາະ ຂັບມາກໍຖືວ່າຫຼາຍແຂວງຫຼາຍຈຸດລະ. ໂອ້ ບັນຍາກາດຖືວ່າດີອີ່ຫຼີທຸກຄົນ ແບບນັ່ງເບິ່ງວິວແບບ ໂອ້ ບັນຍາກາດ. ມື້ນີ້ກໍຖືວ່າບໍ່ຄ່ອຍມີບາລູນເນາະ ບໍ່ຄ່ອຍມີພາຣາມໍເຕີ. ຄັນຜູ້ໃດມາຊ່ວງມີບາລູນເນາະ ບອກເລີຍວ່າແຮງສຸດ. ເອົາເປັນວ່າພວກເຮົາຈະກິນເຂົ້າເນາະ ຜູ້ໃດທີ່ເບິ່ງມາຮອດຈຸດນີ້ເນາະ ບອກເລີຍວ່າກໍຖືວ່າເປັນທ້າຍໆຄລິບເນາະອ້າຍເນາະ. ແມ່ນໆ. ຢ່າລືມກົດໄລ ກົດແຊ ກົດຕິດຕາມນະທຸກຄົນ. ບອກເລີຍວິດີໂອກວ່າຊິໄດ້ເຮັດອອກມາໄດ້ອັນໜຶ່ງເນາະ ຄືໃຊ້ຄວາມພະຍາຍາມຫຼາຍແຮງ ຊ່ວຍຊັບພອດແດ່ເດີ. ທຸກການກົດໄລ ກົດແຊ ການກົດຄອມເມັນເນາະ ຄືລົມຫາຍໃຈຂອງຄອນເທັນຄຣີເອເຕີເລີຍກໍວ່າໄດ້. ສຳຄັນທີ່ສຸດ. ແມ່ນ ສຳຄັນທີ່ສຸດເລີຍທຸກຄົນ ຈຶ່ງຈະໄດ້ມີສະຖານທີ່ງາມໆແບບນີ້ມາໃຫ້ທຸກຄົນເບິ່ງອີກເນາະ. ເປັນກຳລັງໃຈໃຫ້ພວກເຮົາເດີ ທີມງານໄປກັບປານເນາະ ປານທ່ຽວລາວນີ້ ທ່ຽວລາວທົ່ວປະເທດ. ຢ່າລືມກົດຕິດຕາມເດີທຸກຄົນ. ແລ້ວກະຜູ້ໃດຢາກຮູ້ຈັກຂ້ອຍເນາະ ກໍຄືໂນລະຫວ່າງທາງ ໄປເສີດໄດ້. ແລ້ວກະອີກຄົນໜຶ່ງເນາະ ອ້າຍຂຶ້ນໜ້າໄດ້ບໍ່? ເສີດໄດ້ ໄດ້ ໄດ້. ຂຶ້ນໜ້າປຶ້ງເນາະ ກໍຄືເຊຟ TNT ເນາະ ກ່ຽວກັບພວກລົດແຕ່ງເນາະ ພວກອັນນັ້ນອັນນີ້ເນາະ ອາໄຫຼ່ອີ່ຫຍັງກໍໄປກົດຕິດຕາມກັນໄດ້. ໄປເບິ່ງກັນດີກວ່າວ່າເຮົາເຮັດຫຍັງກິນເນາະ. ໄປ. ດຽວມື້ອື່ນເຊົ້າຊິເອົາ ດຽວຈັກໜ້ອຍຊິເອົາບັນຍາກາດກິນເຂົ້າກິນໃຫ້ທຸກຄົນເບິ່ງໃນເວລາກາງຄືນ ແລ້ວກໍມື້ອື່ນເຊົ້າຊິເອົາວິວທຳມະຊາດຕອນເຊົ້າໃຫ້ເບິ່ງ. ເອີ ເດ້ ອັນນີ້ເນາະ TNT ໄປກົດຕິດຕາມກັນໄດ້ເນາະ. ບ້າຫຼືເປົ່າ ຊາຍ. ທຸກຄົນ ໃຫ້ທຸກຄົນເບິ່ງອາຫານແລງເຮົາ. ແຊບຈິງ ສຸດຍອດເລີຍຄວາມແຊບ. ລ້ຽງພາດບໍ່ໄດ້ ລົງຢູ່. ສຸກີ້ ປາຈຸ່ມ ອາກາດໂຄດຄັກເລີຍ. ສຽງທຳມະຊາດ. ຄັບ ເພງຕໍ່ໄປກໍຊື່ເພງວ່າ ຄຳທີ່ເກີນຈະກ່າວນະຄັບ. ເພງທີ່ມາຈາກບົດຄວາມ ບົດຄວາມໜຶ່ງທີ່ຜົມເຄີຍໄປອ່ານນະຄັບ ເປັນຄວາມລັກຂອງພີ່ນ້ອງຄູ່ໜຶ່ງນະຄັບ ຊຶ່ງພີ່ຊາຍເນີ້ຍຈະຕ້ອງໄປໃນສົງຄາມ ໄປກັບຝູງບິນຄາມິກາເຊ່ນະຄັບ. ຊ່ວງນັ້ນເປັນຊ່ວງສົງຄາມ ພີ່ຊາຍກໍໄດ້ຂຽນຈົດໝາຍບອກກັບນ້ອງໄວ້ວ່າ ຫາກພີ່ໄມ່ຢູ່ແລ້ວເນີ້ຍ ເຈົ້າກໍຕ້ອງດູແລຕົວເອງໃຫ້ດີນະ ທັງຫຼຽນຕຣາ ເຄື່ອງແບບ ແລະ ດາບຊາມູໄຣຂອງພີ່ ໃຫ້ຄວນຄ່າແກ່ການ ໃຫ້ທຸກຄົນເບິ່ງບັນຍາກາດກາງຄືນ. ອັນນີ້ຈະເປັນກາງຄືນເນາະ ເປັນວິວແບບເບິ່ງຕົວເມືອງ ເບິ່ງທາງຫຼັງ. ອັນນີ້ຈະເປັນວິວທາງເມືອງ ໃນເມືອງ ເຫັນບໍ່ທາງຫຼັງນະ ສຸດເລີຍ. ໂອ້ ສະບາຍດີເຊົ້າທຸກຄົນ ຈະໃຫ້ທຸກຄົນເບິ່ງບັນຍາກາດຍາມເຊົ້າ. ສຸດຍອດເລີຍ ເຫັນບໍ່? ທະເລໝອກກຳລັງມາ ທະເລໝອກກຳລັງມາທຸກຄົນ ຝົນຕົກ. ມັນເປັນຈັ່ງໃດ ຫົວໃຈກໍເລີຍອົກຫັກ. ຕອນເຊົ້າສະພາບ ໝອກກຳລັງມາ. ໂອ້ ເຫັນທະເລໝອກແທ້ມື້ນີ້ ເຫັນບໍ່ຂ້າງຫຼັງ ຕອນເຊົ້າ. ໂອ້ ສຸດຍອດຫຼາຍ ທະເລໝອກກຳລັງມາ. ຕອນນີ້ຝົນຕົກທຸກຄົນ ຝົນຕົກ. ປ້າ ຄັກຫຼາຍໝອກນະ. ຖ້າແຕ່ໃນຝົນເຊົານີ້ ຈະເປັນທະເລໝອກກາງຄືນ. ແມ່ນ ເປັນທະເລໝອກ. ເອົາ ນ້ຳຕົກບໍ່? ສຸດເລີຍ. ປ້າ ສຸດຍອດເລີຍທຸກຄົນ. ວິວຕອນເຊົ້າສຸດຍອດເລີຍ. ນີ້ທະເລໝອກ. ທຸກຄົນນັ່ງກິນຕົ້ມໝີ່ຮ້ອນໆ ກັບບັນຍາກາດຫຼັກລ້ານ ສຸດໆເລີຍນະ. ນີ້ບ່ອນນອນເຮົາ ອັນບ່ອນນອນຂ້ອຍ. ເອົາ ໃຜມີໂອກາດເນາະ ຕ້ອງໄດ້ມາໃຫ້ໄດ້ເນາະ. ຢູ່ຫ່າງຈາກໂຕເມືອງມາ 20 ນາທີ ຂີ່ລົດຂຶ້ນມາແປັບດຽວ. ຕົ້ມໝີ່ຕອນເຊົ້າ ສຸດຍອດ. ແຊບເລີຍ. ນີ້ເຮົາກຳລັງເດີນທາງກັບຈາກມົກດອມ ມົກດອມ ເຮົາຈະອອກໄປມຸ່ງໜ້າໄປແວະກິນເຂົ້າຢູ່ວັງວຽງໜ້ອຍໜຶ່ງກ່ອນ ບາງທີກໍຊິກັບໄປວຽງເລີຍເນາະ ເພາະວ່າຍັງບໍ່ໄດ້ຫິວເຂົ້າເລີຍ ຫາກໍກິນເຂົ້າມື້ເຊົ້ານີ້. ດຽວອອກເດີນທາງ ບາຍບາຍມົກດອມ. ອໍ ມື່ນບໍ່ນີ້ ຕອນນີ້ແວະກິນກາເຟຢູ່ທາງກັບກ່ອນ. ຄືຢູ່ເດ້. ໜ້າໃສແທ້. ມັນ ດຽວນີ້ນ້ອງກໍຕ້ອງໄດ້ດູແລຕົວເອງແດ່. ອໍ ແມ່ນ ສະປອນເຊີເຂົາເດີ ໂຟມລ້າງໜ້າເດີ. ວ້າວ ບອກເລີຍວ່າ ນ້ອງໃຊ້ຂອງ ພອນ ນ້ອງໃຊ້ຂອງພອນເນາະ. ພອນສູດສີດຳ. ພອນສູດສີດຳເນາະ ແລ້ວກໍຢາຖູແຂ້ວກໍສາມາດເຂົ້າໄດ້ເນາະ. ຢູ່ດີຢູ່. ຄັນໄດຢູ່ພຸ້ນ ຫາໄວ້ ດຽວກູລົງແມ່. ຄັກຢູ່ເດ້ເນາະ ໜ້ອຍໆ ແຕ່ວ່ານີ້ມັນກະເລີບໍ່ໄດ້. ອັນນີ້ເພິ່ນແຖມໄດ້ນີ້ອ້າຍ ແຖມກັບບ້ານ. ເພາະ ວັງວຽງແກ້ງຍຸຍຄາເຟ. ອໍ ອັນນີ້ຈະເປັນຄາເຟຮ້ານດຽວກັບແກ້ງຍຸຍເນາະ. ຂ້ອຍວ່າໜ້າຈະ ອັນທາງເສັ້ນນີ້ ເຂດນີ້ຂອງເປັນສຳປະທານຂອງເຈົ້າຂອງດຽວກັນກັບຂອງແກ້ງຍຸຍນີ້ແຫຼະ ເພາະວ່າອາດຈະມີຄາເຟລະຫວ່າງທາງ ແລ້ວກໍເປັນລານຈອດລົດອີ່ຫຍັງໂນ່ນນີ້ນັ້ນເນາະ. ດຽວຊິເບິ່ງ. ພໍດີແຊບ. ອັນນີ້ຈະເປັນຂົ້ວກາງ ພໍດີແຊບ ຕິດສົ້ມໜ້ອຍໜຶ່ງເນາະ ເພາະວ່າລົດຊາດທີ່ຂ້ອຍມັກເລີຍ. ບໍລິຫານກົດປຸ່ມເພື່ອຮັບບັດ ແລ້ວດຳເນີນການ. ກະລຸນາຂໍໃຫ້ທ່ານເດີນທາງ ໄປ ເດີນທາງກັບບ້ານ. ຕອນນີ້ກໍ 1 ໂມງແລ້ວເນາະ ເຮົາຮອດພຸ້ນກໍຊິປະມານ 2 ໂມງ. ເຮົາຂີ່ແບບຊິວໆເນາະ ເຮົາບໍ່ໄດ້ຂີ່ລົດໄວ. ເຈີກັນ ແລ້ວກໍຄລິບນີ້ກໍຊິປິດຄລິບສ່ຳນີ້ແຫຼະ ເພາະວ່າມັນກໍບໍ່ມີຫຍັງແລ້ວເນາະ ມີແຕ່ເຮົາຊິກັບເມືອເຮືອນ ແລ້ວກໍພັກຜ່ອນ. ສຳລັບໃຜເບິ່ງມານີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມເດີ. ດຽວຄລິບໜ້າຈະໄປໃສ ຝາກທຸກຄົນຢ່າລືມຕິດຕາມຂ້ອຍແດ່. ບາຍບາຍ.